ວິດີໂອໂຕນີ້ມັນຈະກ່ຽວກັບຫຍັງ? ເຮລໂລ ສະບາຍດີທຸກໆຄົນ. ຂ້າພະເຈົ້າມີຊື່ວ່າ ອັກສອນ ຄຳວົງໄຊ ຫຼື ເອີ້ນລິ້ນໆ ເອີ້ນຊື່ລິ້ນ ຫຼືວ່າເອີ້ນສັ້ນໆວ່າອິມ. ອາດຈະເຂີນໆໜ້ອຍໜຶ່ງເນາະ ເພາະບໍ່ເຄີຍມານັ່ງຕັ້ງໃຈອັດຄລິບ ເພື່ອຈະບອກຕໍ່ສິ່ງທີ່ຕົນເອງຄິດວ່າຈະມີປະໂຫຍດໃຫ້ກັບຜູ້ອື່ນຫັ້ນນະ. ຫຼັກໆຂອງວິດີໂອໂຕນີ້ຈະມີຢູ່ສອງອັນເນາະ ກໍຄືຢາກໃຫ້ເປັນຂອງຂວັນຂອງຕົນເອງໃນປີ ເອີ້ນວ່າ 2022 ແລະ 365 ມື້ທີ່ຕົນເອງໄດ້ຜ່ານມາ. ກະອັນທີສອງກໍຄື ການເຂົ້າໃຈສິ່ງທີ່ຕົນເອງໄດ້ຮຽນຮູ້ມາ ສາມາດບອກຕໍ່ສິ່ງທີ່ວ່າມີປະໂຫຍດຕໍ່ເຮົາໃຫ້ຜູ້ອື່ນນຳໄດ້ຫັ້ນນະ. ຫວັງວ່າຈະເປັນປະໂຫຍດຕໍ່ຜູ້ອື່ນ ຫຼືວ່າຄົນທີ່ກຳລັງຟັງຢູ່. ເອົາຄ່າວໆໃຫ້ຟັງກ່ອນວ່າ ການຂຽນ bullet journal ນີ້ນະ ແມ່ນອິມຂຽນໄດ້ປະມານ 4 ປີ. ນີ້ແມ່ນປີທີ 4 ເນາະ, ປີ 2023 ຈະເປັນປີທີ 5 ໃນທີ່ວ່າຕົນເອງໄດ້ຂຽນ. ຊື່ເຕັມຂອງມັນແມ່ນ bullet journal ເນາະ, ເອີ້ນສັ້ນໆວ່າ ບູໂຈ. ເຊິ່ງວ່າການຂຽນ bullet journal ເນີ້ຍ ເປັນການບັນທຶກເລື່ອງລາວຂອງຕົນເອງ, ການເຂົ້າໃຈຕົນເອງ. ເຮົາສາມາດ ເອີ້ນວ່າເປີດໄປເບິ່ງອະດີດໄດ້, ເຮັດໃຫ້ເຮົາໂຟກັສຢູ່ກັບປັດຈຸບັນ ແລະ ວາງແຜນໃນອະນາຄົດຂອງເຮົາໄດ້. ການຂຽນ bullet journal ນະ ມັນມີຫຼາກຫຼາຍແບບແຮງທຸກຄົນ, ບໍ່ຈຳເປັນຕ້ອງຂຽນແບບອິມ, ແຕ່ວ່າອິມຈະເອົາມາໃຫ້ເບິ່ງວ່າ ຜ່ານມາຫັ້ນອິມຂຽນແນວໃດ, ໃນ bullet journal ຫັ້ນມີຫຍັງແດ່. ຈະສົງໄສແລ້ວ ຂຽນເຮັດຫຍັງ? ມັນມີປະໂຫຍດແນວໃດ? ຢາກບອກວ່າຄືອິມນີ້ເປັນຄົນທີ່ຂີ້ລືມ ແລ້ວຈະມັກຈື່ສິ່ງທີ່ວ່າຕົນເອງຈົດ ຫຼືວ່າຂຽນ. ສະນັ້ນການຂຽນ bullet journal ນີ້ແມ່ນໃຫ້ເຮົາທົບທວນເລື່ອງລາວທີ່ວ່າເກີດຂຶ້ນກັບເຮົາ. ທັງນີ້ຫັ້ນນະ ຍັງເຮັດໃຫ້ເຮົາມີເປົ້າໝາຍແບບຊັດເຈນນະ, ເພາະວ່າໃນຕົ້ນປີພວກເຮົາຈະໄດ້ມາວາງແຜນວ່າໃນປີໜຶ່ງເຮົາຢາກເຮັດຫຍັງແດ່, ເຮົາຢາກ accomplish ຫຍັງແດ່, ມີເປົ້າໝາຍ ຫຼືວ່າມີ goals ໂຕໃດແດ່. ນອກຈາກຈະເຮັດໃຫ້ເຮົາໄດ້ທົບທວນ ມີເອີ້ນວ່າວາງແຜນຫຍັງ ແລ້ວກໍຍັງໃຫ້ເຮົາເປັນຄົນທີ່ມີວິໄນນຳ. ຄັນຊັ້ນ ຖ້າທຸກຄົນຢາກຮູ້ວ່າ bullet journal ໃນສະບັບຂອງອິມນະ ມີຫຍັງແດ່, ເຮົາກະໄປເບິ່ງກັນເລີຍ. ອັນທຳອິດທີ່ທຸກຄົນຕ້ອງມີເນາະ ກໍຄືປຶ້ມຂຽນໜຶ່ງຫົວ, ເປັນປຶ້ມຂຽນແບບໃດກໍໄດ້ເນາະ ເພື່ອເຮົາຈະມາລິເລີ່ມການຂຽນ bullet journal ຂອງເຮົາ. ຕໍ່ມາເນາະ ກໍເປັນການວາງຄີ ຫຼືວ່າວາງສັນຍະລັກສະເພາະຂອງໜ້າວຽກແຕ່ລະອັນທີ່ວ່າເຮົາຂຽນເນາະ, ເພາະວ່າເວລາເຮົາມາເບິ່ງຄືນແລ້ວ ເຮົາຈຶ່ງຈະບໍ່ສັບສົນ ແລ້ວກໍຈະຮູ້ວ່າແຕ່ລະອັນຫັ້ນແມ່ນມີຄວາມໝາຍວ່າແນວໃດ. ແລະ ເພື່ອໃຫ້ເຫັນເຖິງພາບລວມເນາະ ໃນຕົ້ນປີຂອງແຕ່ລະປີ ເຮົາກໍຈະມາວາງເປົ້າໝາຍເຮົາໄວ້ວ່າ ໃນປີນີ້ນີ້ນະ ເຮົາຢາກເຮັດຫຍັງແດ່. ເຊິ່ງອັນນີ້ແມ່ນເປົ້າໝາຍຂອງອິມທີ່ວາງໄວ້ໃນປີ 2022. ຂໍບອກກ່ອນວ່າສ່ວນໂຕນີ້ເປັນຄົນທີ່ມັກແຕ້ມຮູບ ເລີຍວາງແຕ່ລະທີມໃນແຕ່ລະເດືອນຂອງການຂຽນ bullet journal ເພື່ອໃຫ້ມັນບໍ່ໜ້າເບື່ອນະ, ແຕ່ວ່າກໍເປັນ optional ເນາະ, ຖ້າທຸກຄົນຢາກແຕ້ມກໍໄດ້ ຫຼືບໍ່ຢາກແຕ້ມກໍໄດ້ຄືກັນ. ອັນນີ້ພວກເຮົາເອີ້ນວ່າເປັນ yearly log. ຖ້າສົມມຸດວ່າມີວັນເກີດໝູ່ ວັນສຳຄັນຕ່າງໆ ແມ່ນໃຫ້ພວກເຮົາຕື່ມໃສ່ໃນຫັ້ນໄວ້ເລີຍ. ຫຼັງຈາກທີ່ເຮົາໄດ້ພາບລວມຂອງ yearly log ແລ້ວ, ອັນນີ້ແມ່ນພວກເຮົາເອີ້ນວ່າເປັນ monthly log. ເຮົາຈະມາເບິ່ງແຕກຍ່ອຍລົງໄປອີກ. ເຊິ່ງວ່າຢູ່ໃນ monthly log ອະ ແຍກອອກມາເປັນ weekly ທີ່ວ່າລວມເປັນທັງອາທິດ ແລ້ວກະເປັນ daily ທີ່ລວມເປັນມື້ນຳ. ເຊິ່ງແຕ່ລະມື້ເນາະ ເຮົາຈະຕ້ອງໄດ້ມາຕິດຕາມອາລົມ ຫຼືເອີ້ນວ່າ mood tracker ຕິດຕາມວ່າແຕ່ລະມື້ເຮົາມີອາລົມຄວາມຮູ້ສຶກແນວໃດ. ອັນດັບຕໍ່ມາເອີ້ນວ່າເປັນ habit tracker ເປັນການຕິດຕາມ ເອີ້ນວ່າກິດຈະກຳນ້ອຍໆ ທີ່ວ່າພວກເຮົາເຮັດໃນແຕ່ລະມື້ເນາະ ເພື່ອໃຫ້ລຶ້ງເຄີຍ ແລ້ວກະກາຍເປັນນິໄສຂອງເຮົາ. ແລ້ວຖ້າທຸກຄົນເຂົ້າໃຈສະເຕັບໃນການຂຽນແລ້ວເນາະ ທຸກຄົນກໍສາມາດ apply ໃສ່ນຳເດືອນ 2 ເດືອນ 3 ເດືອນ 4 ຈົນໄປຮອດເດືອນ 12 ໄດ້ເລີຍ. ເຊິ່ງຖ້າທຸກຄົນຢາກເພີ່ມເປັນ monthly challenge ໃສ່ເນາະ ກໍສາມາດເພີ່ມໄດ້ໃນແຕ່ລະເດືອນຕາມທີ່ຕົນເອງຕ້ອງການເລີຍ. ອິມຢາກບອກວ່າການຂຽນ bullet journal ສະບັບຂອງອິມນີ້ ອິມບໍ່ໄດ້ເຄັ່ງຫຼາຍ ແຕ່ກໍຢູ່ໃນວິໄນ ແລ້ວກໍຫາເວລາມາຂຽນທຸກໆມື້ ຢ່າງໜ້ອຍມື້ໜຶ່ງ 15 ຫຼືວ່າຫາ 30 ນາທີ. ແລະ ຖ້າເປັນໄປໄດ້ເນາະ ມີອັນໜຶ່ງທີ່ຢາກໃຫ້ທຸກຄົນເພີ່ມກໍ daily reflection ໂຕນີ້ດີຫຼາຍເນາະ ເຮົາຈະມາ reflect ວ່າໃນແຕ່ລະມື້ຫັ້ນມັນເກີດຂຶ້ນຫຍັງແດ່ນຳເຮົາ. ຖ້າຫາກວ່າເຮົາຢາກກາຍເປັນບຸກຄົນທີ່ວ່າເຮົາຂຽນ ຫຼືວ່າ accomplish ເປົ້າໝາຍທີ່ເຮົາວາງໄວ້ແຕ່ຕົ້ນປີ ແຕ່ລະເດືອນນະ ທຸກຄົນຕ້ອງມາວາງໃສ່ວ່າອັນໃດ ຫຼືວ່າສິ່ງໃດທີ່ວ່າເຮົາສາມາດເຮັດໄດ້ໃນການບັນລຸເປົ້າໝາຍໂຕນັ້ນຂອງເຮົາໃນແຕ່ລະເດືອນ ໃນແຕ່ລະມື້ ໃນແຕ່ລະອາທິດ. ການຂຽນ bullet journal ເນາະ ກໍຄ້າຍໆເປັນການມີໝູ່ອີກຄົນໜຶ່ງ ຫຼືວ່າເປັນການລົມກັບຕົນເອງ ເຂົ້າໃຈຕົນເອງ ເພາະວ່າມີແຕ່ໂຕເອງທີ່ຈະຢູ່ນຳເຮົາທຸກໆຕອນໃນການໃຊ້ຊີວິດ. ທຸກຄົນບໍ່ຈຳເປັນຕ້ອງເລີ່ມຂຽນງາມໆ ຫຼືວ່າແຕ້ມຮູບໃສ່ຄືອິມເນາະ. ອິມເປີດໃຫ້ເບິ່ງເລີຍວ່າອັນນີ້ແມ່ນປຶ້ມຫົວທຳອິດທີ່ວ່າອິມຂຽນ. ມີແຕ່ຢາກແຕ້ມຮູບໃສ່ເນາະ, ບໍ່ເຂົ້າໃຈເທື່ອວ່າເປັນການຂຽນ ຫຼືວ່າຂຽນແນວໃດ. ປີຕໍ່ມາເນາະ ອິມກໍເຮັດໄດ້ດີຂຶ້ນເນາະ, ກໍເລີ່ມມີເປົ້າໝາຍທີ່ຊັດເຈນ ແລະ ເຂົ້າໃຈວິທີຂຽນຫຼາຍຂຶ້ນ. ເຖິງຈະຟຸ້ງຟິ້ງ ແລ້ວກໍມີສີໆຫຼາຍໆແດ່ ແຕ່ກະເບິ່ງແປກຕາດີເນາະ. ເຊິ່ງໃນປີ 2021 ຫັ້ນແມ່ນອິມເພີ່ມເປັນ monthly sum up ຫຼືວ່າ summary ແຕ່ລະເດືອນຫັ້ນໃສ່ນຳ, ເຊິ່ງອັນນີ້ກໍເປັນອີກໜຶ່ງອັນທີ່ດີ ແລະ ຢາກແນະນຳໃຫ້ທຸກຄົນເອົາໄປໃສ່ໃນ bullet journal ຂອງຕົນເອງໃນປີ 2023. ການຂຽນ bullet journal ນະ ໃຫ້ເຮົານະເຂົ້າໃຈຕົນເອງຫຼາຍຂຶ້ນ. ອິມລືມອັດຄລິບຕົນເອງທີ່ວ່າແບບເວົ້າຂອບໃຈ, ຊັ້ນຂໍ lip sync ເອົາເດີວ່າ ບາຍບາຍ, ຂອບໃຈທຸກຄົນທີ່ວ່າເບິ່ງມາຈົນຈົບ ແລ້ວກໍຫວັງວ່າວິດີໂອນີ້ຈະເປັນປະໂຫຍດໃຫ້ກັບທຸກຄົນເດີ.